ກະປູ ລາວແກະກະດອງອອກ ລາວຊິຂົ້ວພີ່ນ້ອງ ຈັກເພິ່ນຊິເຮັດ. ນີ້ພີ່ນ້ອງ ເຮັດຢູ່. ສະບາຍດີ ສະບາຍດີທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດເດີ. ມື້ນີ້ມາບ້ານນ້ອງໃຈພີ່ນ້ອງເອີຍ ໜາວໆ ອາກາດ. ມື້ວານນີ້ບ່າວຈອຍໄປເລາະທາງເມືອງນອງນີ້ ອາກາດຮ້ອນຈົນເຈັບຫົວ. ມາມື້ນີ້ພັດອາກາດມາຄຶ້ມມືດອີກແລ້ວພີ່ນ້ອງເນາະ. ອາກາດແປປວນ ປ່ຽນໄປປ່ຽນມາພີ່ນ້ອງ. ມາຫານ້ອງໃຈກະບໍ່ພໍ້ນ້ອງໃຈ ບໍ່ພົບນ້ອງໃຈຊ້ຳພີ່ນ້ອງ. ເພິ່ນໄປຫາຊ່ອນປູຊ່ອນປາຕາມນ້ຳຫ້ວຍພຸ້ນແຫຼະ. ອູ້ຍ ໜາວໆ ນີ້ກໍຍັງໄປເນາະພີ່ນ້ອງເນາະ. ດຽວລໍນ້ອງໃຈເພິ່ນມາແຕ່ຫາຢູ່ຫາກິນ ຊິເບິ່ງວ່າເພິ່ນຊິມານບໍ່ພີ່ນ້ອງ. ກໍໜ້າຈະດົນເຕີບແຫຼະ ເພື່ອຊິມາຮອດກໍໜ້າຈະປະມານ 2 ໂມງ 3 ໂມງແລງ ພໍດີລາວເຮັດຢູ່ເຮັດກິນເນາະພີ່ນ້ອງເນາະ. ເອົາ ລໍຖ້າເພິ່ນມາຈັກໜ້ອຍ. ໂອ້ ມາແຕ່ໃສນໍ ມາແຕ່ໃສນໍ? ສະບາຍດີ FC ກ່ອນ ຢຸດກ່ອນ ຢຸດກ່ອນ. ສະບາຍດີເດີ. ອີ່ຫຍັງຍາມໜາວກໍໄປຊ່ອນ? ດຽວໆ ກ່ອນ ໄດ້ບໍ່? ເບິ່ງກ່ອນເດີ ເບິ່ງກ່ອນເດີ. ຄືມີແຕ່ໃບໄມ້ປົກນີ້ນະ ບໍ່? ຫຶ? ມັນປົກມັນຂຶ້ນ. ບໍ່ປົກມັນຂຶ້ນບໍ່? ຖ້າເບິ່ງບັດຖອດເນາະ. ບໍ່? ໜາວໆ ນີ້ຄືໄປຊ່ອນ? ດຽວຢຸດກ່ອນ ດຽວກ່ອນ. ໄປຊ່ອນຢາກກິນ. ບໍ່ໄດ້ກິນເຂົ້າທ່ຽງເລີຍບໍ່ນີ້? ກິນແລ້ວ. ກິນແລ້ວ. ໂອ້ ເວົ້າມື້ຄິດວ່າຄ່ຳແລ້ວ. ຄິດວ່າຄ່ຳແລ້ວ. ໂຢ ອ້າຍມາຖ້າແຕ່ດົນແລ້ວນີ້ນະ. ໄດ້ບໍ່? ມາຖ້າຕັ້ງແຕ່ ໜາວໆ ນີ້ໄປຊ່ອນເນາະ. 12 ໂມງ ນີ້ຈົນ 3 ໂມງ. ໃສແຫຼະ? ແມງໄດ້ກວ່າ. ໂອ້ ຊ່ຳນີ້ຍັງເວົ້າບໍ່ໄດ້. ຖ້າໄປ ຖ້າເບິ່ງບັດຖອກພຸ້ນແຫຼະ. ບໍ່ ໄປໆໆໆ ໜາວ ໜາວ ເປັນເຄິ່ງ. ປ້າ ໄດ້ບັກຫຼາຍໆນະ ວ່າບໍ່ໄດ້. ມິງໄດ້ຫຼາຍກວ່າບໍ່? ເພິ່ນວ່າມິງໄດ້ຫຼາຍກວ່າ. ນີ້ແຫຼະ ປາທີ່ເພິ່ນໄປຊ່ອນມາພີ່ນ້ອງ. ໂອ້ ນີ້ປ່ຽນພື້ນໃໝ່ແລ້ວເນາະ ສະພາບໃໝ່. ຄືໄປລີ້ເຮັດກະດັກກະດໍນະ ຄືລັກລີ້ເຮັດຜູ້ດຽວແທ້ວະ. ອັນນີ້ບໍ່ປາກບໍ່ອໍນີ້ແມ່ນຫິວເຂົ້າບໍ່ເນາະ? ເປັນຈັ່ງໃດ ບໍ່ສະບາຍບໍ່? ໄຫ້ຮອກແຮກ. ມັນຄືໝາກຄວັນແທ້ເນາະ ບໍ່ໄດ້ເຮັດຫຍັງວະ. ອາຊວມ ອາດຽງກະມໍ. ໂອ້ ຫຼາຍໆ ຈົນເຈືອໄດ້. ຄັນອາກາດຮ້ອນແຮງດີນະ. ເອົາມາພີ້ດີກວ່າເຮີ້ຍ ມັນມືດ ມຸມມັນບໍ່ເຫັນ. ກະເປົາກໍອັນ ຕົວເປົາ ເປົານະ ເປົາລະພີ້ນະ. ໃສ່ກະເປົາໄດ້ເລີຍ. ກະປູລາວແກະກະດອງອອກ ລາວຊິຂົ້ວພີ່ນ້ອງ ຈັກເພິ່ນຊິເຮັດແນວໃດ. ຫຼົ່ນກິນບໍ່? ແກງກິນບໍ່? ແກງກະແຊບ ແກງກິນຈ້ຳນ້ຳມັນກະແຊບ. ກະປູກັດມືເດີ. ຈັບປູມາເປັນໆເລີຍເນາະ. ຜູ້ເຂົ້າຄົວນີ້ຈັກໄດ້ວະ ຄືມີແຕ່ໃຫ້ຄວັນຂຶ້ນນະ. ຈັກຊິໄດ້ຟືນ ເພິ່ນໂດນບັກໃຫຍ່ໆນີ້ນະ ຟືນກະຟືນຕາຍແບບຕາຍນະຫັ້ນນະ. ຕາຍດີໆ ຕາຍດິບໆ ຕາຍມີອັນ ຟືນຕາຍແມ່ນບໍ່? ເອີ ອັນນີ້ເຂົ້າໂຄ ເຂົ້າໂຄໃຫ້ນ້ອງນີ້. ຕຳຫຍັງອີກເດ້ບາດນີ້? ຕຳເຂົ້າຂົ້ວ. ເຮັດເມນູຫຍັງເນາະບາດນີ້ເນາະ? ສາວຖ່າຍຮູບວ່າລາວເຮັດເມນູຫຍັງ? ຄິດແຕ່ລາວເອົາມາໃຫ້ເບິ່ງບາດນີ້ແຫຼະ ເບິ່ງນີ້ບາດນີ້ແຫຼະ ເຮົາບໍ່ຮູ້. ຕຳເຂົ້າຂົ້ວນີ້ ມີແຜນເຮັດຫຍັງນ້ອງໃຈ? ໃສ່ ໃສ່ກັບປານີ້ ເນາະ ຄືເອາະຫຼາມບັດນີ້ບໍ່ ຢ້ານລາວຈະເຮັດບັດນີ້. ຈັກນ້ອງໃຈຊິເຮັດເມນູຫຍັງມື້ນີ້ພີ່ນ້ອງ. ຊິເຮົາໄປແຕ່ງນະ ຫັ້ນດິ ເອາະຫຼາມ. ລາວຕຳເຂົ້າຂົ້ວແລ້ວລະພີ່ນ້ອງ. ມາເບິ່ງເມນູນ້ອງໃຈເຮັດກິນມື້ນີ້. ຄັນບ້ານເຮົາຕຳເຂົ້າຂົ້ວນີ້ ໂຢ ມີແຕ່ລາບກ້ອຍເທົ່ານັ້ນແຫຼະເນາະພີ່ນ້ອງເນາະ. ເອົາຫຍັງອີກບັດນີ້? ຫາຫຍັງ? ຈະເອົາຜັກກະທຽມກັບ ຜັກກະທຽມຢູ່ໃສ? ຜັກກະທຽມ ເອົາ ເອື້ອຍລຸກໃຫ້. ໂຢ ຂວ້ຳໝົດເສຍໄດ໋. ຄິວບໍ່ໜັກ. ມີຜັກ ໄປລ້າງນ້ຳຮ້ອນກ່ອນ. ໂອ້ຍ ນ້ຳຮ້ອນກະຍໍຈົນໝົດແຮງເອີຍກະ. ນ້ອງໃຈເພິ່ນວ່າຫິວເຂົ້າ ຢ່າຫາເຮັດແນວກິນເດີ ໄປຫາຊ້ອນ. ຄັນແດດນີ້ໄປຊ້ອນຄັກຂະໜາດແດດນີ້ ຍັງຢາກໄປກິນເຂົ້າຢູ່ນ້ຳເຊຢູ່ເດ້ປີນີ້ເດ້. ເອົາເຂົ້ານ້ອງມອມ ແລ້ວກະນ້ອງຫຍັງເກາະ ນ້ອງທວນ ນ້ອງຄັນບໍ່ໄດ້ແລ້ວ ນ້ອງຄັນສ້າງຄອບຄົວແລ້ວ. ຕ້ອງຫາມາອີກຄົນໜຶ່ງມາແທນ. ໂອ້ ນ້ອງນັ້ນເດ້ ນ້ອງຫຍັງເກາະ ນ້ອງໄລ ຊວນໄປກິນເລີຍບໍ່? ໄປຫາເອົາ ໄປເອົາປາໄປກິນຢູ່ຫ້ວຍເລີຍ ນີ້ຄັກ. ຄືໄປໜຶ້ງໄປເຜົາເນາະ. ໄປເຜົາກິນຢູ່ຫ້ວຍເລີຍ ແດດຮ້ອນກໍຫຼິ້ນນ້ຳເລີຍ. ເອົາເບຍໄປກິນພ້ອມບໍ່? ໂອ້ ກິນບໍ່ໄດ້ເນາະ ນ້ອງໃຈຄຣິສຕຽນ. ເອົານ້ຳແດງນີ້ ເອົານ້ຳແດງ ຫຼາຍແພັກເດີນີ້ລະ. ໄປຫຼິ້ນນ້ຳນະ ຕ່າງໄປຫຼິ້ນ. ແຊບເອີ. ໄປປິກນິກນະ ເອົາສາດໄປປູເນາະ. ແມ່ນໄປຊື້ກະທິລະ. ບໍ່ແມ່ນຫິວເຂົ້າບໍ່? ບໍ່. ນີ້ຕຳໝາກເຜັດນີ້ພີ່ນ້ອງ. ໂອ້ຍ ກ່ອງກະເນາະ ຊິຖືກເລກຊື້ໃໝ່ໆແລ້ວບໍ່? ໃສ່ນ້ຳມັນພືດນີ້ ທອດອີ່ຫຼີເນາະ. ໂອ້ ຊິເຮັດແບບເມນູທອດເນາະ ຜັດເພິ່ນວ່າ. ບໍ່ໄດ້ໃສ່ຜັກບໍ່? ບໍ່ມີຜັກ. ບໍ່ໃສ່. ໂອ້ ຄືບໍ່ເກັບຜັກກູດມາ? ໜາວ. ໜາວ. ໂອ້ ໃສ່ຜັກກູດນີ້ຄັກເທົ່າໃດນີ້ແຫຼະ. ເພິ່ນຊິຜັດທອດເອົາພີ່ນ້ອງເນາະ. ເຂົ້າຄົວແລ້ວ. ເປັນໝໍ້ກະທະແລ້ວ. ໝໍ້ເພິ່ນກໍນ້ອຍຈິ້ວຄັກເນາະພີ່ນ້ອງເນາະ. ນີ້ກໍເອົາຜັກບົວເລີຍ. ແນວໃດເກາະ? ບໍ່ມີກໍເອົາຜັກບົວແຮງແຊບ. ໂອ້ ຜັກບົວຍັງບໍ່ມີເນາະ. ເຕີມເມນູລົງແລ້ວພີ່ນ້ອງ. ໂອ້ ໃຫ້ເສັ້ນໃນດອງຢູ່. ຄືວ່າເມນູອາຫານສົດໆເລີຍພີ່ນ້ອງເອີຍ ສົດຈາກຫ້ວຍ ຈາກທຳມະຊາດມາກໍມາເຮັດກິນເລີຍ. ໂອ້ ຫອມກຸ່ນໆ ຫອມຜ່ານຈໍເລີຍພີ່ນ້ອງ. ບໍ່ແມ່ນແຕ່ເຮັດກິນເປັນເດ້ພີ່ນ້ອງ ເຮັດກິນເກັ່ງເດ້ ແຕ່ວ່າໄປຫາຢູ່ຫາກິນກໍໝານອີກ ຄົບເຄື່ອງນະ ນ້ອງໃຈນະ. ໂອ້ ຄັນໄດ້ຜັກກູດໃສ່ງາມຄັກຂະໜາດເລີຍນ້ອງເອີຍ. ບໍ່ຮູ້ຮອດເມນູເຮັດເນາະ ຜັດ ຂົ້ວເນາະ. ໂອ້ຍ ເສຍດາຍບໍ່ມີຜັກ ຜັກກະຫຼ່ຳ ເອີຍ ຜັກກູດສົດໆມາໃສ່ນີ້. ອ້າຍບໍ່ກິນຊ້ຳຊີ້ນ ກິນຜັກພຸ້ນ. ດຽວນ້ອງໃຈວ່າ ດຽວອ້າຍ ດຽວຂ້ອຍຊິໄປເອົາແຕ່ຜັກໃຫ້ເຈົ້າກິນເດີ. ເອົາມາແດດກ່ອນ ແລ້ວລາວຜັດຊີ້ນໝູສຸອັນນັ້ນອີກເດ້. ດຽວແດດກ່ອນເນາະ ຕອນນັ້ນກະແດດ. ນີ້ພີ່ນ້ອງ ສາວລາວເຂົ້າຄົວ ເຮັດຢູ່ເຮັດກິນໄດ້ເບິດພີ່ນ້ອງ. ຈັກຜູ້ໃດຊິເປັນຜູ້ໂຊກດີເນາະ. ໂຊກດີຫຍັງລະ? ໂຊກດີໄດ້ນ້ອງໃຈເປັນແຟນຫັ້ນລະ. ຕອກນ້ຳໃສ່ພີ່ນ້ອງ. ໃສ່ນ້ຳຫຼາຍໆລະ ຊີມແລ້ວບໍ່? ຊີມແລ້ວ. ຜັກກາດກະແຊບເດ້ ແກງໃສ່ຜັກກາດ. ເວົ້າຄວາມຫິວແລ້ວມັນຫຍັງກະແຊບເບິດ. ເຄັມແລ້ວເດີ ໃສ່ເກືອຄືມື້ກີ້ນີ້ສອງສາມເທື່ອແລ້ວ. ຈາງລາວນີ້ຂ້ອຍຢ້ານລົດ ຄັນຈາງໃຈນີ້. ບໍ່ ນ້ອງໃຈເຮັດສະໄຕແບບອອກແບບຄືອາຫານຫວຽດນາມ ແລ້ວມັນອອກເຄັມໆໜ້ອຍໜຶ່ງ. ອາຫານກິນກັບເຂົ້າເຈົ້າ. ເຄີຍກິນອາຫານເຄັມ. ລາວມັກຢາກອອກເຄັມໆໜ້ອຍໜຶ່ງ ແບບລົດຈັດໆໜ້ອຍໜຶ່ງນະ. ເຈົ້າໄດ້ຄື ຂ້ອຍໄດ້ຄືໃຜ ເຫັນບໍ່ ຂ້ອຍມາກິນລົດຊາດໃຈຕະຫຼອດ. ມື້ອື່ນເຄັມຕະຫຼອດ ອ້າຍເຈົ້າຫາຍ. ເອົ້າ ໃສ່ເຂົ້າຂົ້ວຢູ່ບໍ່ບາດນີ້? ເຈົ້າບໍ່ເປັນ. ດຽວໆ ມັນຫຍັງນະ? ຊິເອົາເຂົ້າຂົ້ວອີກໃສ່. ແຊບ. ເອົາແລ້ວ ເມນູຫຍັງເນາະບາດນີ້ເນາະ? ອາຫານຊຳເໜືອບໍ່ຈ້ອຍ ເອາະຫຼາມ. ແມ່ນຫຼາມ ແມ່ນ ແປວ່າ ຊິວ່າແກງ ພັດວ່າເອົານ້ຳມັນພືດໃສ່ ແລ້ວກະໃສ່ນ້ຳຕື່ມ ເພາະວ່າ ໃສ່ໝາກເຜັດ ແປ້ງນົວ ຕຳພິກໃສ່ ແລ້ວກະຕໍ່ມາເອົາເຂົ້າຂົ້ວອີກມາໃສ່ພີ່ນ້ອງ. ເຮົາເລີຍບໍ່ຮູ້ວ່າມັນຄືເມນູອີ່ຫຍັງ ຮູ້ແຕ່ວ່ານ້ອງເພິ່ນເຮັດແລ້ວ ຊິລອງກິນເບິ່ງນະ. ເຮີ້ຍ ຮ້ອນ. ນະ ມັນຫຍອກບໍ່? ດິນຍຸບເລີຍເນາະ. ນີ້ ໃສ່ເຂົ້າຂົ້ວພ້ອມພີ່ນ້ອງເອີຍ. ໂອ້ ກຸ້ງລອຍລະ. ເອົາແລ້ວ ລອງເຮັດເດີ ເຮົາເມືອນີ້ລອງເຮັດເດີ ເມນູນີ້ເດີ. ເອີ ລອງເຮັດ. ຫຸງເຂົ້າໄໝ້ໝົດໝໍ້ ແຊບເວີຍ. ເອົາ ໃສ່ຫຼາຍແຕ່ເຂົ້າຂົ້ວກໍຈົນໝົດເນາະ ເຂົ້າຂົ້ວທີ່ຂົ້ວນີ້. ຖາມເຈົ້າຂອງຜູ້ເຮັດຢູ່ ເຮົາກໍລຸ້ນຢູ່. ມັນຊິເປັນຈັ່ງໃດເນາະ ມັນຊິລອງຊີມເບິ່ງ. ແບບສະໄຕຄືເອາະຫຼາມໄທຊຽງຂວາງ ສາວໄທເຫັນຢູ່ໃນຄລິບເຂົາເຈົ້າຊື້. ອັນໃດ? ແບບນີ້ແຫຼະ ຕຳເຂົ້າຂົ້ວ ແລ້ວກໍ ອັນນີ້ໄປເຫັນເຂົາເຮັດບໍ່ ຫຼືວ່າຕັ້ງຄິດຢາກເຮັດແບບນີ້? ເຮັດ ພໍ່ແມ່ເຮັດແຕ່ນ້ອຍ. ເອີ ພໍ່ແມ່ ເອົາມາເບິ່ງມາກິນ. ເຮົາເຮັດໄກ່ແຊບແບບນີ້ເດ້. ໂອ້ ໄກ່ຫັ້ນເດ້. ໄກ່ແຊບແບບນີ້ ມີຜັກ. ເອົາ ອ້າຍລອງກິນເລີຍ ມື້ໜ້າອ້າຍຊື້ໄກ່ມາໃຫ້ກິນ. ໄກ່ລາດກໍໄດ້ບໍ່? ໄກ່ພັນກໍໄດ້. ໄກ່ຫຍັງກໍໄດ້. ມື້ໜ້າເຮົາຊື້ວ່າລາວເຮັດ ຊື້ເຂົ້າເຈົ້າມາພ້ອມຫຸງກິນ. ກໍອອກຫອມໆໄດ້ຂຶ້ນນະ. ຫອມເຂົ້າຂົ້ວ. ຈ້ຳເຂົ້າແຊບ. ໂອ້ ໄປຈ້ຳຈະເຂົ້າ ເປັນ ອອກຫອມໆ ຫອມໆ ເຄັມໆໜ້ອຍໜຶ່ງ ໂນໂນ. ປົງແລ້ວພີ່ນ້ອງ. ເອີ ຊ່າງເຮັດເນາະ. ບໍ່ເຄີຍຫວາ? ບໍ່ເຄີຍ. ເອີ ຄັ້ງແລກ. ເອົ້າ ຕັ້ງກະທະຕໍ່ເດີພີ່ນ້ອງ ບາດນີ້ເດີ. ຜັດນັ້ນອີກມັນ. ຜັດກະປູ ອາຣຽງກະມໍ ແມ່ນບໍ່? ແມ່ນ. ອາຣຽງກະມໍບໍ່? ແມ່ນບໍ່? ຖືກບໍ່ອ້າຍວ່ານີ້? ຖືກ. ອາຣຽງກະມໍ ແປວ່າ ບໍ່ເປັນງໍ. ອ້າວ ຖາມເອື້ອຍອີກ. ຖາມກັນອີກ ຜູ້ໜຶ່ງ ຜູ້ໜຶ່ງແມ່ຄົວ ຜູ້ໜຶ່ງອັນນັ້ນ ນາງສົ້ມ ບໍ່ມີບັນຫາ. ມາຖາມກັນວ່າໃສ່ແລ້ວບໍ່ເປັນນົວອີກ. ນີ້ພີ່ນ້ອງ ໂອ້ ໂຕຄືແບບວ່າ ຕະຣຽງກະໝໍ ຕະຣຽງກະໝໍ ກະປູ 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 ກະປູປີ ໃສ່ແລ້ວ ເອີ ໃສ່ແລ້ວ ໃສ່ແລ້ວ ເອົາ ເອົາ ຜັດກໍໃສ່ປາແດກບໍ່? ເອົາ ເຮັດໄປ. ເບິ່ງລາວເຮັດກິນນີ້ແຫຼະພີ່ນ້ອງເອີຍ. ເບິ່ງພີ່ນ້ອງໃຈເຮັດກິນສູ່ກິນນີ້ແຫຼະ. ແຕ່ວ່າເລື່ອງແຊບນີ້ແຊບແນ່ນອນ. ໃກ້ສຸກແລ້ວນ້ອງໃຈເອີຍ ມີແຕ່ຫອມໆ ເຕະດັງໝົດເລີຍ ແຕ່ລະຢ່າງ ເຮັດແນວແຊບໆ. ກິນເຮັດໃກ້ສຸກແລ້ວ ອາຫານກິນຕອນນີ້ແລ້ວແລງ ຮະ ແລ້ວແລງເລີຍບໍ່? ຕອນແລງແມ່ອີກ ເຮັດກິນຕອນທ່ຽງພີ່ນ້ອງ ຮອບບ່າຍແລ້ວລະ ບ່າຍ 3 ລະ ເລີຍລະ. ໂອ້ ແດດອອກລະ ມີແຮງເດ້. ແສງສ່ອງເຂົ້າມາບັດນີ້ກໍງາມເດ້. ມອດບໍ່ໄຟບັດນີ້ນະ. ເອີ ຄັນແສງແບບນີ້ກໍມອດໂລດ. ໂອ້ ໃສ່ນ້ຳຕື່ມອີກບັດນີ້. ຖ້າມັນສຸກ ສຸກແລ້ວປວດທ້ອງ. ນີ້ພີ່ນ້ອງ ເຮັດຢູ່ເຮັດກິນແລ້ວລະພີ່ນ້ອງ ກຳລັງຕັກໃສ່ຖ້ວຍ ແຕ່ລະເມນູ. ຍັງອີກບາດນີ້ ໝ່ອງໄວ້ກະໂຕກ ຫຼືວ່າຖາດເນາະ. ໂອ້ ເຊຟກະທະແບບບ້ານໆ ພີ່ນ້ອງ ຝີມືແບບບ້ານໆ ສາວແບບບ້ານໆ ເນາະ ອະລ່ອຍແນ່ນອນເພິ່ນວ່າ. ຕົວນີ້ແບບນີ້ຄື ຍົກໄປ. ມາເດີ ກິນເຂົ້າ ກິນເຂົ້າກັບນ້ອງໃຈເດີ. ອາຫານເມນູຫຍັງເນາະມື້ນີ້ເນາະ? ຂົ້ວປູ ລີບບໍ່ຈັກ. ອ້າວ ນ້ອງໃຈກິນກ່ອນ ເຈົ້າພາບ. ແຊບ. ກິນອາຫານ ກິນເຂົ້າທ່ຽງເດ້ພີ່ນ້ອງເອີຍ ກິນໃນຮອບບ່າຍ 3 ບ່າຍ 4 ເນາະ 3 4 ໂມງ ແຕ່ວ່າເປັນກິນເຂົ້າທ່ຽງເພິ່ນວ່າ. ຍາມແລງກິນໃໝ່ອີກບໍ່? ມື້ແລງກິນໃໝ່ອີກເນາະ. ນີ້ຢາກໄປຫາຢູ່ຫາກິນແລ້ວມາກິນເຂົ້າທ່ຽງພີ່ນ້ອງ ແບບນີ້ລະ ເປັນວິຖີຂອງຕາມສາວລາວໃນຊົນນະບົດ ຫາກິນຕາມຫ້ວຍຕາມຮ່ອງເນາະ ສະບາຍພີ່ນ້ອງ. ເພື່ອຊິໄດ້ແນວກິນແຕ່ລະຢ່າງມາກະລ່າສວຍໄປນີ້ແຫຼະເນາະ ຊິກິນເຂົ້າທ່ຽງໄປຫາມາກະ ມັນກະອອກບ່າຍໂມງພຸ້ນຈະໄດ້ກິນເນາະ. ແຊບບໍ່ນ້ອງໃຈ? ແຊບ. ມາກິນເຂົ້ານຳກັນພີ່ນ້ອງ.